ໃຫ້ປ້າແອມາຂອບຄຸນພຸ້ນເດ້ ປ້າແອເອີຍ. ເອົາ ອວຍພອນໃຫ້ນ້ອງຈອຍ ອວຍພອນໃຫ້. ຂອບໃຈເດີນ້າສາລາ ທີ່ເອື້ອຍຮັກເພິ່ນ ເອື້ອຍຮັກເພິ່ນ ເອື້ອຍຮັກຂອງນ້າສາລາ. ຂອບໃຈຫຼາຍໆ ນ້ອງຈອຍກໍຂອບໃຈທີ່ວ່າເອົາເຄື່ອງຢູ່ຂອງກິນຂອງຄົວເນາະ ມາໃຫ້ນ້ອງຈອຍເນາະ. ຂໍໃຫ້ທຸລະກິດຮຸ່ງເຮືອງ ອາຍຸກໍຂໍໃຫ້ຍືນຢູ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານ ແລ້ວກະໂລກໄພໄຂ້ເຈັບຂໍໃຫ້ໄກ ແລ້ວກະຂໍໃຫ້ທຸກສິ່ງທຸກຢ່າງຜ່ານໄປດ້ວຍ ປ້າແອ ຂອບບຸນຂອບຄຸນເດ້ ດີໃຈບໍ່ໄດ້ມາມື້ນີ້? ດີໃຈ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີ ດີໃຈຫຼາຍໆ ມາໂບດນຳເພິ່ນກໍດີໃຈແລ້ວ. ອົບອຸ່ນເນາະ ພີ່ນ້ອງຫຼາຍຄົນເນາະ ພີ່ນ້ອງຮັກແພງເນາະ. ແມ່ນ. ອວຍພອນໃຫ້ເອື້ອຍສາລານີ້ ຈົບຄລິບເລີຍ ກັບເອື້ອຍຮັກເພິ່ນແດ່. ເອື້ອຍສາລາເອີຍ ກັບເອື້ອຍຮັກເພິ່ນ ເອື້ອຍຮັກເພິ່ນກໍຂອບບຸນຂອບຄຸນ ອາຍຸໝັ້ນຂວັນຍືນເດີ ຢູ່ຕ່າງປະເທດຢູ່ໃສຄືກັນ ພີ່ນ້ອງ FC ທົ່ວໂລກນຳເນາະ. ແມ່ນ. ໃຫ້ພະເຈົ້າອວຍພອນທຸກຄົນເນາະ. ຄົນ. ແຕ່ວ່າກໍອັນນີ້ກ່ອນເຮົາຊິອະທິຖານເພື່ອເພິ່ນເນາະ. ເຮົາຊິອະທິຖານເພື່ອເພິ່ນຜູ້ທີ່ຊ່ອຍເຫຼືອເຂົ້າມາເນາະ. ສະຕຽນ ເອີ້ນມາໂລດ ດຽວເຮົາຊິເປີດກ້ອງກ່ອນ. ເຂົ້າມາ ເຂົ້າມາ ພີ່ນ້ອງ ເຂົ້າມາ ບໍ່ຕ້ອງກະຊິມີຊື່ນະ ເຂົ້າມາເລີຍ. ລຽງໂລດ ລຽງໂລດ ບໍ່ ດຽວແປັບໜຶ່ງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ວ່າຈະຢູ່ຝັ່ງໄທ ຝັ່ງລາວ ຫຼືຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ສາວກຶມກະຊິມາແຈກເຄື່ອງອາຫານ ນ້ຳປາ ແລ້ວກະອາຫານການກິນ ເຄື່ອງແຫ້ງຫັ້ນແຫຼະ ໃຫ້ພີ່ນ້ອງໃນໂບດເນາະ ເນື່ອງໃນວັນຄ້າຍວັນເກີດຂອງເອື້ອຍຮັກເອື້ອຍສາລາເນາະ ທີ່ເພິ່ນເດືອນໜ້າເພິ່ນເກີດ ແຕ່ເພິ່ນກະແຈກເດືອນນີ້ກ່ອນ. ກະສາວກຶມຂໍອວຍພອນໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຄ້າຂາຍລ່ຳລວຍ ລ່ຳລວຍເນາະ ທີ່ໃຫ້ສາວກຶມເປັນສະພານບຸນ ແລ້ວກະໄດ້ລ້ຽງດູພີ່ນ້ອງເນາະ. ຖ້າແຕ່ກ່ອນໃນໂບດນີ້ກໍບໍ່ມີຄົນແຈກເນາະ ແຕ່ວ່າຫຼັງຈາກທີ່ເພິ່ນມາເປັນຜູ້ລ້ຽງດູເອື້ອຍສາລາ ກະເອື້ອຍຮັກເພິ່ນກະຮັກເຮົາ ແລ້ວກະລ້ຽງດູເຮົາຕະຫຼອດ. ໃນງານນີ້ກໍຂອບຄຸນ ຂອບຄຸນເອື້ອຍສາລາກັບເອື້ອຍຮັກເພິ່ນຫຼາຍໆເນາະ. ຂໍໃຫ້ເອື້ອຍຮັກເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຄ້າຂາຍລ່ຳລວຍ ແລ້ວກະພະເຈົ້າອວຍພອນເພິ່ນຫຼາຍໆເນາະ ທີ່ວ່າຊ່ອຍເຫຼືອ ແລ້ວກະແຈກອາຫານການກິນເນາະ. ພີ່ນ້ອງໄປເບິ່ງກັນເລີຍປະ. ນາງຫວານກະມາເນາະ. ແມ່ນ ເອົາແຕ່ຄົນມີຊື່ ແມ່ນ ໃຫ້ແຕ່ຄົນມີຊື່ເດີ. ອັນນີ້ຈະເປັນພີ່ນ້ອງຜູ້ທີ່ເຊື່ອ ທີ່ວ່າເຊື່ອ ແລ້ວກະມາໂບດຕະຫຼອດເນາະ ແລະຮັກພະເຈົ້າ. ຄືນາງຈອຍກັບຜູ້ມາໃໝ່ ບໍ່ເປັນຫຍັງເນາະ. ແລ້ວກະອັນນາງດີກະຢູ່ຫັ້ນ ຜູ້ຊິຮັບຢືມຫັ້ນໂລດ ເພາະວ່າຊິອະທິຖານເພື່ອເພິ່ນເນາະ. ໃຫ້ພີ່ນ້ອງທຸກຄົນອະທິຖານເພື່ອເພິ່ນນຳເນາະ. ຊ່ວຍມາຢືນນີ້ໄດ້ບໍ່? ຈະເປັນນະ ອະທິຖານເພື່ອເອື້ອຍຮັກເອື້ອຍສາລາ ທີ່ຄົບວັນຄ້າຍວັນເກີດເພິ່ນເນາະ. ຂໍພີ່ນ້ອງທຸກຄົນທີ່ຈະອະທິຖານເພື່ອເພິ່ນເນາະ ອວຍພອນໃຫ້ເພິ່ນ ຜູ້ເພິ່ນເອົາມາຊ່ອຍ ມາຊ່ອຍ ບໍ່ຈະເປັນມາໃຫ້ອາຫານການກິນເນາະ ໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຄ້າຂາຍລ່ຳລວຍເນາະ. ງານຄ້າຍວັນເກີດເພິ່ນເປັນເດືອນໜ້າ ແຕ່ວ່າເພິ່ນເຮົາແຈກກ່ອນເນາະ ແລະ ຂໍຢາກຂໍເຊີນພີ່ນ້ອງທຸກຄົນ ອະທິຖານອວຍພອນເອື້ອຍຮັກຂອງເອື້ອຍສາລາເນາະ. ເປັນວັນເກີດ ວັນຄ້າຍວັນເກີດເພິ່ນແຫຼະ. ເອົາ ຂໍເຊີນພີ່ນ້ອງທຸກຄົນຮ່ວມແຈກກັນອະທິຖານເນາະ. ແມ່ນ ອອກສຽງນຳກັນເດີພີ່ນ້ອງ. ໃຫ້ຊ່ວຍອະທິຖານ ອະທິຖານນຳກັນກໍໄດ້ ອະທິຖານນຳກັນກໍໄດ້. ແມ່ນ ອະທິຖານເພື່ອເພິ່ນຈອຍ ອະທິຖານຂ້າພະເຈົ້າ ເພື່ອພີ່ນ້ອງ ອະທິຖານໂລດ ອະທິຖານໂລດ. ຮາເລລູຍາ ຮາເລລູຍາ ແດ່ພະບິດາ ພະບຸດ ພະວິນຍານບໍລິສຸດເຈົ້າ ເຈົ້າໄດ້ລ້ຽງດູ ແລະກະໄດ້ໃຫ້ເອື້ອຍຮັກຂອງເອື້ອຍສາລາໄດ້ມາລ້ຽງດູພີ່ນ້ອງໃນໂບດນີ້. ຂໍພະເຈົ້າອວຍພອນເພິ່ນ ຂໍໃຫ້ເກີດດອກອອກຜົນ 30 ຕໍ່ 60 ຕໍ່ 100 ຕໍ່ ໃຫ້ແມ່ລ້ຽງດູພີ່ນ້ອງເຊົ້າມື້ ຂໍໃຫ້ພະພອນເກີດເພິ່ນເຈົ້າຂ້າ. ແມ່ນ ໂອເຄພີ່ນ້ອງ ແຈກ ຂ້ານ້ອຍຊິເອີ້ນຊື່ເດີ ແລ້ວກະພີ່ນ້ອງມາເອົາເຄື່ອງ ພີ່ນ້ອງກໍບອກວ່າພະເຈົ້າອວຍພອນຈັ່ງຊີ້ເດີ ພະເຈົ້າອວຍພອນເພິ່ນເນາະ. ເພາະລອບກ່ອນນະ ມັນວຸ່ນວາຍໂພດນະນະ. ແມ່ນ ພີ່ນ້ອງ ມັນເປັນລະບຽບຮຽບຮ້ອຍ. ແມ່ນ ດຽວໆ ຂ້ານ້ອຍ ດຽວໆ ຂ້ານ້ອຍຢູ່ທາງນີ້ດີກວ່າເນາະ ເສຍເນາະ. ແມ່ນ ມັນຢູ່ປະຕູນີ້ ນ້ຳຄິງຈັບໃຫ້ແມ່ກໍໄດ້ປະ. ມີຊື່ເດີພີ່ນ້ອງເດີ ຄົນທີ່ມີຊື່ເດີ. ແມ່ຄ້າເນາະ. ອ້າວ ແມ່ຄ້າ ແມ່ຄ້າມາຕໍ່ແຖວໂລດ ແມ່ຄ້າ ແມ່ຄ້າ ແມ່ສຸ ດຽວເດີ ມັນບໍ່ເຫັນ ຢ່າເພິ່ງ ຢ່າເພິ່ງ ຢ່າຟ້າວ ບໍ່ຟ້າວມາ ມັນບໍ່ເຫັນ ດຽວກ່ອນ ຢ່າຟ້າວ ມັນຖ່າຍວິດີໂອໃຫ້ ມາເຮົາຊື້ເດ້ເນາະ. ໂອ້ຍ ເວົ້າດີໆແດ່ ບໍ່ໄດ້ໂອເອໄດ໋ນີ້ຫາ. ອວຍພອນເພິ່ນແດ່ ບອກ ໝາຍເຖິງວ່າພະເຈົ້າອວຍພອນຊີ້ນະ. ເຈົ້າອວຍພອນເດີ ໄດ້ຮັບພະພອນຮ້ອຍຕໍ່ເດີ ເປັນຜູ້ແຈກຈ່າຍຕະຫຼອດໄປເດີ. ເອົ້າ ສ່ຳນັ້ນແຫຼະ ບໍ່ວ່າອີ່ສັງດອກ. ເມື່ອກີ້ນີ້ມັນຍັງບໍ່ໄດ້ຖ່າຍ. ແມ່ຄຳ ແມ່ສຸ ເຈົ້າອວຍພອນເດີ ເອື້ອຍສາລາເອີຍ ໃຫ້ເຈົ້າລ່ຳລວຍ. ເອື້ອຍຮັກເພິ່ນ ເອື້ອຍຮັກເພິ່ນ. ເອື້ອຍຮັກເພິ່ນ ບໍ່ແມ່ນເພິ່ນ. ໂອເຄ ໃຫ້ເພິ່ນຢູ່ດີມີແຮງ. ຢ່າຫົວແມ່. ໃຫ້ຢູ່ດີມີແຮງ ໝັ້ນຍືນ. ບໍ່ແມ່ນແນວແອແລ້ວ ເພິ່ນເປັນຄົນບໍ່ຈິງໃຈ ຫົວ ຮູ້ບໍ່? ຂ້າພະເຈົ້າອວຍພອນເຈົ້າຂອງຜູ້ໄດ້ຂອງມາຝາກນີ້ກະ ເຈົ້າອວຍພອນເພິ່ນ 30 60 100 ຕໍ່ ໃຫ້ສຸຂະພາບເພິ່ນແຂງແຮງ ຂໍຈົ່ງອວຍພອນ ແລະ ຂອບໃຈເດີ. ເບິ່ງແມ່ຊູເປັນຕົວຢ່າງເດີ ຂ້ອຍຊີຣຽສເດ້. ເວົ້າແນວໃດ? ໄວ້ ເວົ້າດັງ ໆ ໃຫ້ລ່ຳໃຫ້ລວຍແລ້ວ. ພະເຈົ້າອວຍພອນ ອວຍພອນ. ເອື້ອຍຮັກຂອງເອື້ອຍສາລາ. ເອົ້າ ນັກຈັນ ຂອບອົກຂອບໃຈເດີ ອັນຜູ້ໃຫຍ່ໃຈດີທີ່ລ້ຽງດູເນາະ ໃຫ້ຂ້ານ້ອຍໄດ້ຂອງຝາກໃນວັນນີ້ ກໍຂໍພະເຈົ້າອວຍພອນຮ້ອຍຕໍ່ພັນຕໍ່ເນາະ ຄວາມຮັກສັນຕິສຸກທີ່ຄົບຊຸດທີ່ຈະໄດ້ເອື້ອອນເຜື່ອແຜ່ພີ່ນ້ອງທຸກຄົນເນາະ ຂອບອົກຂອບໃຈເດີ. ຫຼາຍກໍໄດ້ ດຽວເພິ່ນຈາກເມືອ. ຂອບຄຸນເອື້ອຍສາລາ ເອື້ອຍຮັກຂອງເອື້ອຍສາລາ ເອື້ອຍຮັກເອື້ອຍສາລາ ຂໍໃຫ້ມີແຮງ ເຈົ້າອວຍພອນເດີ ເຈົ້າອວຍພອນໄປ. ເອົາ ລຸງທີ ເຈົ້າອວຍພອນເດີ ແມ່ສາລາ ເອື້ອຍຮັກ ເອື້ອຍຮັກແມ່ສາລາ ເພິ່ນຢູ່ດີມີແຮງ ມີແຮງຮ້ອຍຕໍ່ພັນຕໍ່. ໂອ້ຍ ເອົາ ຂອບຄຸນກໍໄດ້. ຂໍພະເຈົ້າອວຍພອນ. ພະເຈົ້າອວຍພອນເອື້ອຍຮັກເອື້ອຍສາລາເດີ ໃຫ້ມີສຸຂະພາບແຂງແຮງ ກັນໃຫ້ໄດ້ 30 ຕໍ່ 60 ຕໍ່ 100 ຕໍ່ ເພື່ອຈະໄດ້ແຈກຄົນຕໍ່ໄປອີກ. ໂດຍ ເຈົ້າອວຍພອນ. ຊາວນີ້ລະກໍຍັງເວົ້າເປັນບັດຫັ້ນ. ໃຜເວົ້າບໍ່ເປັນລະບໍ່ຕ້ອງເອົາເດີ ຂໍພອນ. ໃຜເວົ້າບໍ່ເປັນລະບໍ່ຕ້ອງເອົາ. ຂອບໃຈເອື້ອຍຮັກເອື້ອຍສາລາເນາະ ທີ່ວ່າຊື້ຂອງມາແຈກຈ່າຍພວກຂ້ານ້ອຍໃນໂບດໃນວິຫານນີ້ ຂ້ານ້ອຍກະຂໍອວຍພອນໃຫ້ເອື້ອຍຮັກເອື້ອຍສາລາໃຫ້ມີຄວາມສຸກ ຄ້າຂາຍທຳມາລ່ຳລວຍ ລ່ຳລວຍເນາະ ອວຍພອນ. ສະບາຍດີນ້ອງສາລາ ເປັນພະເຈົ້າອວຍພອນເດີ ວ່າວັນເກີດຂອງເອື້ອຍເຈົ້າກໍໃຫ້ມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍຫັ້ນແຫຼະ. ໂດຍ ເອົ້າ ເວົ້າແນວໃດ? ພອນ ເວົ້າດີໆ. ເຈົ້າອວຍພອນ ເອື້ອຍຮັກເອື້ອຍສາລາ ສາລາ ໃຫ້ອັນມາແຈກຂອງ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ພະເຈົ້າອວຍພອນຮ້ອຍຕໍ່ພັນຕໍ່ ຮ້ອຍຕໍ່. ອັນນີ້ຄົນປ່ວຍ ທິດຫວ່າງກີ້ນີ້ ທີ່ຈິງຂ້ອຍເວົ້າກັບສາລາຟັງໄດ້ວ່າເຈົ້ານະປ່ວຍເນາະ ແລ້ວຂ້ອຍວ່າ ແລ້ວຂ້ອຍຊື້ໄຂ່ມາໃຫ້ເຈົ້າ ແຕ່ວ່າຂ້ອຍລືມເນາະ. ເພາະສະນັ້ນ ອວຍພອນດີໆ ອວຍພອນບໍ່ເປັນແລ້ວຂ້ອຍບໍ່ເອົາໃຫ້. ເອົ້າ ບໍ່ແມ່ນເລື່ອງ ບໍ່ແມ່ນເລື່ອງໂອແອ ຮັກພະເຈົ້າກໍຮັກຈິງຈັງ ລາວກໍຍັງບອກໃຜບໍ່ຮັກພະເຈົ້າບໍ່ຕ້ອງໃຫ້ລາວວ່າ. ອັນນີ້ຄຳສັ່ງເອື້ອຍສາລາໄດ໋ ບໍ່ແມ່ນຄຳສັ່ງຂ້ອຍ ບໍ່ແມ່ນຊິວ່າໂອແອເນາະ. ເອົ້າ ອວຍພອນເພິ່ນກ່ອນ. ພະເຈົ້າ ເຈົ້າອວຍພອນລ້ຽງດູແຕ່ລະມື້ແຕ່ລະວັນ. ເອື້ອຍຮັກຂອງເອື້ອຍສາລາ. ສາລາ ຈົ່ງມີເພິ່ນ ເພິ່ນມາແຈກຈ່າຍນີ້ ແຈກຈ່າຍ ເພິ່ນມາທາງຫຼາຍກໍຂໍໃຫ້ເພິ່ນໄດ້ເງິນໄດ້ຄຳ ຮ້ອຍຕໍ່ພັນຕໍ່ 10 ເທົ່າ 100 ເທົ່າ. ເອີຍ ນັ້ນຊັ້ນລະບໍ່ ນັ້ນແຫຼະ ເວົ້າຊັ້ນແຫຼະ ໃຜບໍ່ເວົ້າຂ້ອຍບໍ່ເອົາໃຫ້ ບໍ່ແມ່ນເລື່ອງລໍ້ຫຼິ້ນ. ສະບາຍດີ ຂ້ານ້ອຍຂໍຂອບຄຸນພະເຈົ້າເດີ ຂອບໃຈອັນທີ່ເອື້ອຍຮັກເອື້ອຍສາລາທີ່ມາແຈກຈ່າຍຂອງມື້ນີ້ ຂໍພະເຈົ້າອວຍພອນເດີ. ໂດຍ ອາເມນ. ເດີ ອັນແມ່ ອັນເອື້ອຍສາລາ ແລ້ວກະນີ້ໄດ້ມາຕໍ່ນ້ອຍຕໍ່ນີ້ແຫຼະ ພະເຈົ້າຊ່ວຍ ພະເຈົ້າເບິ່ງເດີພະອົງເອີຍ. ເບິ່ງໃຜ? ເບິ່ງເອື້ອຍສາລາຫັ້ນແຫຼະ. ຕ້ອງເວົ້າຄັກວ່າ ໃຫ້ພະເຈົ້າອວຍພອນເອື້ອຍຮັກເອື້ອຍສາລາເພິ່ນຢູ່ດີມີແຮງ. ເຈົ້າຄຸ້ມຄອງເພິ່ນ. ອ້າວ ເວົ້າບໍ່ເປັນແລ້ວຊິບໍ່ໃຫ້ຈັກຄົນນີ້. ປ້າເວີນ ເວົ້າດີໆ. ລະລ່ຳລະລວຍເດີ ຕໍ່ກັນຕໍ່. ວ່າຢູ່ຖຽງນາຄືດັງ. ສະຫວ່າງແລ້ວກໍມາເອົານຳໝູ່ເດ້. ແມ່ນ ເອົາຕົວ ແມ່ສາລາໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ສຸກ ເຈົ້າ ພະເຈົ້າອວຍພອນ ເຈົ້າອວຍພອນ. ໃຜທີ່ຢາກໄດ້ເຄື່ອງມື້ໜ້າ ເຮົາຕ້ອງຮັກພະເຈົ້າ ມີຫຍັງກໍຊ່ອຍກັນ ບໍ່ແມ່ນວ່າຊິອັນ ເຈົ້າອວຍພອນ ຂໍມີອັນເອື້ອຍສາລາ ມີເຈັບຂາ ເຈັບແຂງ ເປັນລູກເປັນແຂງ ໃຫ້ໝັ້ນໃຫ້ຍືນ ໄປນຳລູກນຳຫຼານຕະຫຼອດໄປເດີ. ເອົາ ຝຶກເວົ້າເດີ ບານບໍ່ໄດ້ ໃຫ້ນ້ອງຫຼາຍແລ້ວ. ສະບາຍດີ ໃຫ້ມີອັນວ່າສຸຂະພາບແຂງແຮງເດີ ຜູ້ແຈກຈ່າຍ. ບໍ່ ບໍ່ໄດ້ຈົດ ຂ້ອຍບໍ່ໄດ້ຈົດ. ໃຫ້ມີສຸຂະພາບແຂງແຮງ ໃຫ້ໄດ້ຮ້ອຍ ບໍ່ ບໍ່ມີ ບໍ່ມີ. ໃຫ້ໄດ້ຮ້ອຍຕໍ່ພັນຕໍ່ເດີ ໃຫ້ມາແຈກຄົນງານຢູ່ໃນໂບດນີ້ແຫຼະ ທີ່ມາຮ່ວມທີ່ຮັກພະເຈົ້າ ໃຫ້ສຸຂະພາບແຂງແຮງ ໃຫ້ມີແຕ່ສຸຂະພາບແຂງແຮງເບິດທຸກຜູ້ທຸກຄົນທີ່ມາຮ່ວມໃນພະເຈົ້າໃນວັນນີ້ ອາເມນ. ໂດຍສະເພາະຄົນທີ່ຊື້ອາຫານມາແຈກຈ່າຍເນາະ ເອື້ອຍຮັກເອື້ອຍສາລາ ໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ. ເອົ້າ ອັງເກດ ເຈົ້າອວຍພອນເດີ ໃຫ້ສຸຂະພາບເຂັ້ມແຂງ. ໃຫ້ໃຜ? ໃຫ້ເອື້ອຍ ເອື້ອຍຂອງເອື້ອຍສາລາ. ເອີ ໃຫ້ສຸຂະພາບເຂັ້ມແຂງ ເຈົ້າອວຍພອນ. ເອີ ແລ້ວກໍຍັງບໍ່ເປັນອັງເກດເຖົ້າ. ຂອບຄຸນອັນເອື້ອຍຮັກຂອງຫຍັງນະ ເອື້ອຍສາລາ ສາລາ ມີສຸຂະພາບແຂງແຮງ ຂໍພະເຈົ້າອວຍພອນ ຮັບພອນສັນຕິສຸກຈາກພະເຈົ້າຮ້ອຍຕໍ່ພັນຕໍ່ ສຸຂະພາບແຂງແຮງເອງ. ຍັງໃຜ? ອ້າວ ອາຈານສວຍ ໄດ້ ໄດ້. ຂໍເຈົ້າອວຍພອນເອື້ອຍຮັກເອື້ອຍສາລາເດີ ໃຫ້ມີສຸຂະພາບຮ່າງກາຍແຂງແຮງ ອວຍພອນ ຂໍເຈົ້າອວຍພອນຕໍ່ຮ້ອຍຕໍ່ເນາະ. ອ່ະ ດາວິດ ອວຍພອນແນວໃດ? ເຈົ້າອວຍພອນເອື້ອຍສາລາ ລ່ຳລວຍ ອາຍຸໝັ້ນຂວັນຍືນ. ອ່ະ ພໍ່ນາງບົວ ອວຍພອນເພິ່ນນຳພ້ອມ ບັດນີ້ສ້າງເຮັດກອກນີ້. ດີກິນໂຊກເນາະ ໃຫ້ຄົນຈະເລີນ ໃຫ້ຢູ່ດີກິນຍືນນີ້ເນາະ. ໂອ້ຍ ບໍ່ໄດ້ຍິນເດ້ເນາະ ເວົ້ານີ້ເນາະ. ເອົ້າ ພະເຈົ້າອວຍພອນເພິ່ນໃຫ້ອາຍຸໝັ້ນຂວັນຍືນເນາະ. ອ່ະ ອີ່ມານີ້ບໍ່ ໂມນີ້ ອ່ະ ໂມນີ້ ອ່ະ ອ່ະ ໃຫ້ແມ່ເຈົ້າເດີ ອ່ະ ຂອງໂມນີ້ ອ່ະ ອ່ະ ພະເຈົ້າອວຍພອນ. ຂອບຄຸນກ່ອນ ຂອບໃຈກ່ອນ ສາທຸດູລູກ ສາທຸດູ ທູຍ່າກ່ອນໄດ້ໄໝ? ໄດ້ເດ້ ທູຍ່າ ເປັນແມ່ຄົວລ້ຽງພີ່ນ້ອງໄດ້ນີ້. ແມ່ນ ທູໄດ້ເດີ ທູຍ່າໄວ້ ທູຍ່າກ່ອນເດີ ອັນນີ້ເພິ່ນໃຫ້ຂອງໃຫ້ເດີ. ບໍ່ທູຍ່າ ສະໄປອີກ ໃຜອີກບັດນີ້ ຍັງປາເກດບໍ່? ເອີ ແມ່ນບໍ່? ບໍ່ໄດ້ຈົດ ເອີ ອັນນີ້ບໍ່ໄດ້ ເບິດແລ້ວ. ເອົ້າ ເພິ່ນໃຫ້ຄົນທີ່ບໍ່ໄດ້ມາ ແລ້ວກໍຄົນທີ່ຈົດ ແມ່ນ ເພາະວ່າອັນນີ້ເອື້ອຍສາລາລາວໃຫ້ຈົດຕາມລາຍຊື່ ແຕ່ມັນດີໄດ້ແລ້ວ ໄດ້ແລ້ວ ໄດ້ແລ້ວທີ່ບອກ ລາວໄປເຮັດຕ້ອງນ້ຳໄຟຟ້າ ໄປໄດ້ນີ້ ເຮັດງານພະເຈົ້າແບບທຸ່ມເທມາກໆເລີຍ. ເອົາ ພະເຈົ້າອວຍພອນເດີ ເອົາ ອວຍພອນເພິ່ນແດ່. ຮັກເອື້ອຍສາລາເນາະ ໃຫ້ ຢາກໃຫ້ມາໃຫ້ຄົນນ້ອຍກໍຄືນໄປຮ້ອຍຕໍ່ພັນຕໍ່ເດີ. ໂດຍ ສາທຸ ເຈົ້າອວຍພອນດ້ວຍກັນ. ແມ່ນ ເພາະວ່າຄົນທີ່ມາຮ່ວມງານນີ້ ພະເຈົ້າເສຍສະຫຼະເວລາ ເສຍສະຫຼະການທຸ່ມເທທຸກຢ່າງເນາະ ເພິ່ນຊິເບິ່ງນະ ແລ້ວກໍເລີຍເຮົາກໍລອງໄປເຮັດຕາມນັ້ນເນາະ ແລ້ວກໍໄວ້ຄົນທີ່ເຂົາເຮັດວຽກເຮັດງານເນາະ ຄົນທີ່ບໍ່ໄດ້ກໍຢ່ານ້ອຍໃຈ ມື້ໜ້າກໍຕ້ອງກັບມາດູແລ ຫັນມາເບິ່ງຕົວເອງເດີພີ່ນ້ອງ. ອັນນີ້ດຽວມື້ໜ້າຈັ່ງວ່າກັນນີ້ ເພາະວ່າຈົດແຕ່ລາຍຊື່ ບາງເທື່ອມື້ທີ່ເຮົາຈົດນະ ທ່ານອາດຊິບໍ່ໄດ້ມາຫັ້ນນະ ກໍຂໍໂທດຂໍອະໄພຫຼາຍໆເນາະ ມັນກໍເລີຍໄດ້ສ່ຳນີ້ ເອົາໄປໄວ້ນ້ຳຄິງ. ໃຜທີ່ບໍ່ໄດ້ກໍບໍ່ຕ້ອງເສຍໃຈ ມື້ໜ້າຈັ່ງວ່າກັນໃໝ່ ມື້ໜ້າຈົດໃໝ່ ເພາະວ່າເພິ່ນຈົດກ່ອນໜ້ານີ້ແລ້ວ. ນ້ອງຈອຍໄດ້ແລ້ວ ອາຈອຍຊຸດໜຶ່ງ ອາຈອຍ ອາຈອຍແດ່ ອ່ະ ໃຫ້ປ້າແອມາຂອບຄຸນເພິ່ນແດ່ ປ້າແອເອີຍ. ເອົາ ອວຍພອນໃຫ້ນ້ອງຈອຍ ອວຍພອນໃຫ້. ຂອບໃຈເດີນາງສາລາເອີຍ ທີ່ ເອື້ອຍຮັກເພິ່ນ ເອື້ອຍຮັກເພິ່ນ ເອື້ອຍຮັກຂອງນາງສາລາ. ເອີ ຂອບໃຈຫຼາຍໆ ນ້ອງຈອຍກໍຂອບໃຈທີ່ວ່າເອົາເຄື່ອງຢູ່ຂອງກິນຂອງຄົວເນາະ ມາໃຫ້ນ້ອງຈອຍເນາະ. ຂໍໃຫ້ທຸລະກິດຮຸ່ງເຮືອງ ອາຍຸກໍຂໍໃຫ້ຍືນຢູ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານ ແລ້ວກະໂລກໄພໄຂ້ເຈັບບໍ່ໃຫ້ໃກ້ ແລ້ວກະຂໍໃຫ້ທຸກສິ່ງທຸກຢ່າງຜ່ານໄປດ້ວຍ ອ່ະ ປ້າແອ ຂອບບຸນຂອບຄຸນແດ່ ດີໃຈບໍ່ໄດ້ມາມື້ນີ້? ດີໃຈ. ເອີ ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີ ດີໃຈຫຼາຍໆ ມາໂບດກັບເພິ່ນກໍດີໃຈແລ້ວ. ອົບອຸ່ນເນາະ ພີ່ນ້ອງຫຼາຍຄົນເນາະ ພີ່ນ້ອງຮັກແພງເນາະ. ແມ່ນ. ອ່ະ ອວຍພອນໃຫ້ເອື້ອຍຊາລານີ້ ຈົບຄລິບແຫຼະ ກັບເອື້ອຍຮັກເພິ່ນແດ່ ເອົາ. ເອື້ອຍຊາລາເອີຍ ກັບເອື້ອຍຮັກເພິ່ນ ເອື້ອຍຮັກເພິ່ນກະຂອບບຸນຂອບຄຸນ ອາຍຸໝັ້ນຂວັນຍືນເດີ ຢູ່ຕ່າງປະເທດຢູ່ໃສຄືກັນ ພີ່ນ້ອງ FC ທົ່ວໂລກນຳເນາະ. ແມ່ນ. ໃຫ້ພະເຈົ້າອວຍພອນທຸກຄົນເນາະ ຄົນ. ໂອເຄ ສະບາຍດີ ສະບາຍດີຈອຍ. ໂອເຄ ໄປໄດ້ ກໍຂອບບຸນຂອບຄຸນເອື້ອຍຮັກເອື້ອຍຊາລາເນາະ ງານນີ້ ຖ້າບໍ່ມີເພິ່ນກໍບໍ່ມີງານນີ້ເກີດຂຶ້ນເນາະ ພີ່ນ້ອງເນາະ. ເປັນງານຄ້າຍວັນເກີດຂອງເພິ່ນເດືອນໜ້າ ແຕ່ແຈກກ່ອນເນາະ. ກະຂອບບຸນຂອບຄຸນເອື້ອຍຮັກຂອງເພິ່ນ ແລະກໍເອື້ອຍຊາລາພ້ອມທີ່ໄດ້ແຈກຈ່າຍອາຫານການກິນໃຫ້ພີ່ນ້ອງໃນໂບດທຸກຄົນ ຜູ້ທີ່ໄດ້ຮັກໃນອົງພະເຢຊູຄຣິດເນາະ ພີ່ນ້ອງເນາະ. ໃຫ້ເພິ່ນໄດ້ຮັບພະພອນຮ້ອຍຕໍ່ພັນຕໍ່ ບໍ່ວ່າຈະເປັນທຸລະກິດການງານຄ້າຂາຍ ຊິເຮັດຫຍັງກໍຢ່າ ຂໍໃຫ້ເພິ່ນມຸ່ງມາດປາດຖະໜາ ແລະກໍຂໍໃຫ້ພະເຈົ້າອວຍພອນເພິ່ນທຸກທຸລະກິດການງານເພິ່ນເນາະ ແລະຄອບຄົວເພິ່ນດ້ວຍ ພີ່ນ້ອງເອີຍ. ແລະກໍສຸດທ້າຍນີ້ ສາວກຶມກໍຊິໄດ້ຂໍລາທຸກຄົນໄປກ່ອນ ພົບພໍ້ກັນຄລິບໜ້າເດີ. ສະບາຍດີ ສະບາຍດີ.